ທັກທາຍສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍຍັງຢູ່ບ້ານກະຈາມເນາະ. ມື້ນີ້ຊິມາລົມຄ່າດອງໃຫ້ກັບ ດຽວມາລົມຄ່າດອງໃຫ້ກັບບ່າວສຸກເນາະ ມື້ນີ້ເນາະ ບ່າວສຸກ ບ່າວມຸກ. ມື້ນີ້ກະພວກເຮົາກໍມາຄົບທີມແລ້ວແຫຼະເນາະ. ພວກເຮົາມາຄົບທີມລະ ດຽວພວກເຮົາຊິມາຖາມ ທາບທາມເບິ່ງ. ນ້ອງສະບາຍດີແມ່ ສະບາຍດີ. ໂອ້ ອັນນີ້ແມ່ຂອງນ້ອງເມ ແມ່ແທ້ໆເນາະ. ແມ່ແທ້ໆ. ດຽວນີ້ຢູ່ເຮືອນຈັກຄົນກໍແມ່? ຢູ່ກັບສາມແມ່ລູກ. ສາມແມ່ລູກ. ພໍ່ໄປໃສ? ໄປເຮັດວຽກ ປະຈຳການ. ປະຈຳການ. ອໍ ມີ ອ້າຍກໍປະຈຳການ. ອ້າຍກໍໄປປະຈຳການແລ້ວ. ຍັງແຕ່ທໍ່ສາມແມ່ລູກ ແມ່ກໍຈະຫາຜ່າຕັດ. ແມ່ກໍຫາກໍຜ່າຕັດມາ. ໂດຍ. ເປັນຫຍັງແມ່? ເປັນຫຍັງ? ນິ້ວຖົງບີ. ເປັນນິ້ວຖົງບີ. ມີລູກສາວຈັກຄົນກໍແມ່? ສອງນີ້ແຫຼະ. ສອງ. ນ້ອງເມນີ້ເປັນລູກຄົນທີເທົ່າໃດ? ທີ່ກາງ. ກາງເນາະ. ຄົນທີສາມ. ຍັງຮຽນຢູ່. ຍັງຮຽນຢູ່. ໄດ້ຂ່າວເພິ່ນເວົ້າວ່າຮຽນຈົບ ມ.4 ຊິເຊົາວ່າ ຊິເຊົາເຮັດຫຍັງ? ຢ້ານແມ່ບໍ່ມີເງິນສົ່ງຫັ້ນແຫຼະ ບໍ່ມີຜູ້ຮອດເຮັດວຽກ. ນີ້ເດ້ ຫຼານນີ້ເດ້. ຈ້າງເອົາຄົນເຮັດວຽກ. ເອົາລູກເຂີຍແມ່ ເອົາລູກເຂີຍມາ. ເອົາລູກເຂີຍ. ຄັນຊັ້ນວາງແຜນໃຫ້ແລ້ວນີ້ ຊິເອົາລູກເຂີຍມາສອງຄົນນີ້. ຖ້າວ່າຜູ້ໃດຖືກມົກຖືກໃຈແລ້ວ ເອົາມາເຮັດວຽກຖ້າ ແລ້ວໃຫ້ນ້ອງເມໄປຮຽນກ່ອນ ຮຽນຈົບມາຈັ່ງວ່າກັນ. ໄດ້ຢູ່ບໍ່ ໄປຊັ້ນກັບແມ່? ໄດ້ເນາະ. ເອົາ ອັນນີ້ງາມເປັນສີນີ້. ເອົາ ລົມກັບແມ່ແລ້ວ ດຽວມາທັກທາຍນ້ອງເພິ່ນກ່ອນ. ທີມງານນະ ສະບາຍດີທີມງານເບິດທຸກຄົນ ບ່າວສຸກ ບ່າວຕ້ອມ ສາວຈ້ອຍ ຜູ້ບ່າວນີ້ກໍໄດ້ ມື້ນີ້ປະເມຍມາ. ນັ້ນບ່າວມຸກ. ເອົາ ສະບາຍດີອີຫຼ້າ ສະບາຍດີລູກ. ຊື່ຫຍັງ? ຊື່ລິນດາ. ລິນດາ. ໂອ້ ລິນດາສາວລາວເຮົາບໍ? ຊື່ລິນດາ. ອັນນີ້ໄດ້ຊື່ຫຍັງລູກ? ຊື່ໝວຍ. ຊື່ໝວຍ. ໂອ້ ຊື່ເປັນຄົນຈີນ. ວ້າ ເຈົ້າລູກຊອດບໍ? ຊອດຈີນບໍ? ອັນນີ້ເດ້ ຊື່ນ້ອງເມ. ນ້ອງເມ. ນ້ອງເມສາວກະຈາມ. ໂອ້ ນ້ອງເມນີ້ 15 ປີເນາະ. ໂອ້ ບໍ່ຖາມລະຄ່າດອງ ຈັກໜ້ອຍຊິຜິດກົດໝາຍ. ຊິຜິດກົດໝາຍ. ແຕ່ວ່າບໍ່ຫຼາຍດອກ 300 ລ້ານ. ຖາມເຜື່ອໄວ້ບໍ່ໄດ້ບໍ່? ເຜື່ອເພິ່ນໃຫຍ່. ບໍ່ ເຮົາເວົ້າ ເຮົາຖາມ ບໍ່ຖາມຄ່າດອງນ້ອງ ແຕ່ວ່າຊິຖາມ ນ້ອງອາຍຸນ້ອຍໂພດ. ຊິຖາມແມ່ວ່າ ຢູ່ໃນເຮືອນມີລູກສາວ ມີເອື້ອຍເພິ່ນບໍ່? ບໍ່ມີເນາະ. ກໍບໍ່ຖາມດອກ ມີແຕ່ວ່າ ເປັນຫຍັງເພິ່ນຈັ່ງ ເປັນຫຍັງຈັ່ງຢາກອອກ? ອອກເຮັດຫຍັງລູກ? ອອກເຮັດຫຍັງລະ? ບໍ່ຢາກຮຽນ. ບໍ່ຢາກຮຽນ? ຢາກໄດ້ຜົວແລ້ວ. ເຫັນອ້າຍຕ້ອມເລີຍເຊົາຮຽນເລີຍ. ໂອ້ ເຫັນອ້າຍຕ້ອມເຊົາ. ໂອ້ຍ ຢ່າສູ່ ກໍເວົ້າຫຍອກເຈົ້າຂອງແນ່ລະເນາະ. ຢ່າສູ່ໄປຍາດຊີ້ນເຂົາ ຜູ້ບ່າວເຂົາສອງຄົນພຸ້ນມານັ້ນ. ເອົາ ກໍເວົ້າຫຼິ້ນເວົ້າຫຍອກ. ດຽວນີ້ ອັນ ອ້າຍເວົ້າແນວນີ້ຊະວ່າ ດຽວຂໍຕັດຄົນເສື້ອຂາວອອກກ່ອນເນາະ. ດຽວຕັດອອກກ່ອນໜ້ອຍໜຶ່ງ. ຫຍອກ ຫຍອກ. ເຮັດເລືອກຄູ່ໃຫ້ແລ້ວ. ດຽວຊິເລືອກຄົນສົ່ງຮຽນນະ ຊິເອົາຜູ້ໃດ? ສອງຄົນນີ້. ຜູ້ໜຶ່ງເຮັດວຽກ ຜູ້ໜຶ່ງບໍ່ໄດ້ເຮັດວຽກ. ຜູ້ນັ້ນມີເງິນເດືອນ ຜູ້ນີ້ເງິນວັນ. ມີເງິນລາຍວັນ. ເງິນລາຍວັນ. ຊິເລືອກຜູ້ໃດ? ຊິໃຫ້ຜູ້ໃດສົ່ງ? ອ້າວ ລະຫວ່າງ ອັນນີ້ລະຫວ່າງມີເງິນ 100 ບາດກັບມີເງິນ 1 ບາດນີ້ ຊິມັກຕົວໃດ? ແມ່ນຫຍັງ? ອັນນີ້ແນະນຳ ອັນນີ້ແນະນຳກ່ອນ ບ່າວສຸກສັນ. ອັນນີ້ມີເງິນ 100 ບາດ ອັນນີ້ 1 ບາດນີ້ ອັນນີ້ 1 ບາດນີ້ຄືຄຳ 1 ບາດ ແຕ່ບາງຄົນນີ້ຄິດບໍ່ເຖິງກໍໄປເອົາ 100. ອັນນີ້ນີ້ ບ່າວສຸກນີ້ຄົນບໍ່ມີວຽກເຮັດງານທຳເນາະ ຄົນເລ່ຮ່ອນ. ແມ່ນ. ຈອນຈັດໄປທຸກບ້ານ ແຕ່ວ່າຢູ່ເຮືອນນະ ທຸລະກິດປະໃຫ້ເຂົາເຈົ້າອັນເຮັດເນາະ. ເງິນເດືອນບໍ່ມີ ມີແຕ່ເງິນລາຍວັນ. ແມ່ນ. ໂອ້ ວັນໜຶ່ງປະມານ 10 ລ້ານ. ຄັນເຈົ້ານີ້ ຄັນເຈົ້າຂີ້ຄ້ານຂຽນບັນຊີນີ້ ເຈົ້າຕ້ອງມາທາງພີ້. ຖ້າຮັບເງິນເດືອນ ອັນນີ້ເງິນເດືອນ 10 ລ້ານກີບຕໍ່ເດືອນ. ຄັນເຈົ້າມັກເຮັດໄຮ່ເຮັດສວນນີ້ ຕ້ອງມາຖືກຕ້ອງແລ້ວນີ້ ຖືກຕ້ອງເລີຍ ເພາະວ່າເພິ່ນເຮັດໝາກເງາະ 2 ເຮັກຕາ. ແມ່ນ. ເພິ່ນກໍບໍ່ເລືອກແລ້ວ ເພິ່ນໄປເຮັດສວນເນາະ. ເນາະ. ສະແດງວ່າເຕະເຂົ້າໂກເບົາມຸກ. ວ່າເພິ່ນນັ່ງຢູ່ເຮືອນ ເອົາເງິນເດືອນ. ຄັນເຈົ້າແບບວ່າຢາກປວດຫົວ ໂອ້ ມື້ນີ້ ເງິນເຂົ້າເທົ່າໃດ? ເງິນຫຼາຍໂພດ. ຄິດບໍ່ໄດ້. ແຕ່ຄັນມັກລຳບາກ ຂີ່ລົດຕະຫຼອດ ຖ່າຍຄລິບຕ້ອງໄປກັບອ້າຍ. ຍັງຢູ່ ຍັງ ຍັງມີຢູ່ ຍັງມີຢູ່ ຍັງມີ ຢອດ ມັນຍັງຢອດ ມັນຍັງຢອດມາຢູ່ ຍັງ ເຕະເຂົ້າໂກຕົວເອງຕະຫຼອດ ບ່າວຕ້ອມເນາະ. ຍັງກ່ຽວມາຢູ່. ເອົາ ອັນນີ້ເວົ້າອີ່ຫຼີ ຄືນ້ອງນີ້ຮຽນຢູ່ ມ.3 ນ້ອງເພິ່ນຊື່ຫຍັງ? ນ້ອງເມ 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 ລັດຊະນົກ. ນ້ອງເມ ພອນຊິຕາ. ຈັກນ້ອງເມຫຍັງເນາະ ນີ້ລາວລືມຖາມ. ອັນນີ້ເມຫຍັງ? ເມຫຍັງ? ເມສາ. ລາວຄືຊິຮຽນເກັ່ງເດ. ຮະ? ເມ ນ້ອງເມຊື່ ໆ. ໂອ້ ບໍ່ແມ່ນເມສາບໍ່ລະ? ບໍ່. ນີ້ຊື່ຈິງ. ຄັນວ່າເມສານີ້ມີນາ ອັນນີ້ພຶດສະພາ ອັນນີ້ມິຖຸນາ. ກໍລະກົດອ້າຍ. ແມ່ນຫຍັງ? ບໍ່ ສັງເກດເບິ່ງເດີນີ້ ນ້ອງເພິ່ນນີ້ເຮັດວຽກໝັ່ນບໍ່ໝັ່ນ ເຈົ້າເບິ່ງຫົວເພິ່ນ ເຫັນບໍ່ ຈົນຫົວແດງເນາະ ໄປຂົນມັນຕົ້ນຈົນຫົວແດງເລີຍ. ເປັນຫຍັງຈັ່ງຫົວແດງ? ເວົ້າອີ່ຫຼີ. ຕາກແດດແຮງເນາະ ຕາກແດດຫຼາຍ. ບໍ່ແມ່ນນະ ອັນໄປເທຊີເມັນນຳເພິ່ນຈົນຫົວແດງ. ບໍ່. ໂອ້ ເພິ່ນ ໂອ້ ແມ່ຂັບລົດໄຖກໍເປັນ. ແມ່ນ. ໂອ້ ມື້ຫຼັງຂ້ອຍ ນ້ອງເມນີ້ຂັບລົດໄຖເນາະ. ມື້ຫຼັງເຈົ້າມາຖ່າຍນ້ອງເພິ່ນໄຖນາເດີ. ຖາມວ່າຮູ້ຈັກ ໂອ້ ໄຖນາ ຮູ້ຈັກອາເມຊອນບໍ່ ກໍບໍ່ຮູ້ຈັກ ຄອນເດີລິງກໍບໍ່ຮູ້ຈັກ. ເພິ່ນຂັບລົດໄຖໄຖນາເປັນ. ເບິ່ງໜຶ່ງນັ່ງລົດໄຖເດ້ ຂ້ອຍກັບບ່າວຕຽງນັ່ງເນາະ. ແມ່ນ. ແຕ່ວ່າສະຕາດບໍ່ເປັນ ຂັບບໍ່ເປັນເດ້ ບ່າວສຸກຍັງຂັບລົດໄຖບໍ່ເປັນເລີຍ. ສອນບ່າວສຸກເດ້ ຕ້ອງໄດ້ມາຮຽນນຳເພິ່ນ. ບໍ່ ຂ້ອຍກໍຂັບ ຂ້ອຍຂັບສອງເທື່ອ ຮົ້ວຢູ່ສວນພັງໝົດເລີຍ. ໄປຄ້າງແງ່ງໆຢູ່ໃສ່ບ່າວຕຽງ ໄປຄ້າງແງ່ງໆຢູ່ໃນຮົ້ວເພິ່ນນະ. ມື້ອີກຕໍ່ມາແບບປີນແລ່ນໝູນຕຸ້ຍໆ ອີກຕໍ່ມາເຫັນບໍ່ ທີ່ວ່າໄປແກ່ດິນ ແຕ່ວ່າລົງຂ້າງທາງນະ ນີ້ທະຫານໄອ້ເນາະ ໄອ້ພຸດ ບ່າວພຸດເອົາໄປຊ່ອຍນະ. ອັນນີ້ເປັນຫຍັງ ອັນນີ້ຖາມອີ່ຫຼີວ່າເປັນຫຍັງຈັ່ງອອກອະ? ຖາມອີ່ຫຼີ ເປັນຫຍັງຈັ່ງຢາກອອກໂຮງຮຽນ? ບໍ່ມີຄົນເຮັດວຽກພ້ອມ ບໍ່ຢາກຮຽນພ້ອມ. ຄັນຊັ້ນລະ ອ້າຍແນະນຳໃຫ້ສອງຄົນນີ້. ສາມເລີຍ. ສາມເລີຍບໍ? ບໍ່ ຊິມາຊ່ອຍເຮັດວຽກ ມາເບິ່ງ ມາຖ່າຍຄລິບຊື່ໆ. ເລືອກສອງຄົນນີ້ ແລ້ວເອົາສອງຄົນນີ້ໄປ ເຮັດນາ. ວ່າທີ່ລູກເຂີຍກ່ອນ ແຕ່ວ່າສົ່ງນ້ອງຮຽນ ໃຫ້ຈົບກ່ອນບໍ? ໃຫ້ຈົບ ຮຽນໃຫ້ຈົບ ຄົບ 18 ປີປຶບເນາະແມ່. ແລ້ວກະຕ້ອງພິສູດຕົວເອງໄດ້ວ່າຜູ້ໃດອຶດ ຜູ້ໃດທົນ. ຜ່ານແລ້ວເພິ່ນກໍບໍ່ເອົາແມ່ນບໍ່? ແມ່ນ. ຕ້ອງເປັນລູກເຂີຍໄປກ່ອນ. ລ້ຽງໝູໄວ້ຖ້າເຈັກເຂົາ. ເອົາລະ ບໍ່ ພະຍາຍາມຈະດັນໃຫ້ນ້ອງເພິ່ນໄດ້ກັບມາຮຽນ. ວຽກກໍເຮັດໄປ ເພາະວ່າເຮັດ ແມ່ນ ຄັນເຮົາຮຽນຢູ່ລາວນີ້ຖືວ່າດີສຸດເດ້. ແມ່ນໆ. ດີແຮງ. ບໍ່ ເພິ່ນກໍ ເວລາວ່າງກໍຫຼາຍ. ໂດຍ. ໄປເຮັດ ຢາກໄປເຮັດໄຮ່ເຮັດສວນກໍໄດ້. ນີ້ຄືວ່າດີ ຮຽນໄປນຳ ເຮັດງານໄປນຳ ຊ່ອຍພໍ່ແມ່ໄປນຳ. ເພິ່ນກໍວ່າບາງເທື່ອຊື່ໆເນາະ ນ້ອງເມກໍບາງເທື່ອຊື່ໆ. ການເຮັດວຽກກໍບໍ່ຈຳເປັນຕ້ອງເຮັດຊຸມື້ ໄຮ່ສວນກໍບໍ່ວ່າຊິໄດ້ໄປຊຸມື້ເດ້ດອກ. ແມ່ນໆ ວັນເສົາອາທິດ. ແມ່ນ. ເຫັນບໍ່ ຫຼາຍຄົນແນະນຳບໍ່ຕ້ອງອອກ. ແມ່ນ. ເຊື່ອຄວາມອ້າຍ. ດຽວຊິສົ່ງເດີ ເດືອນ 1 ໃຫ້ບ່າວມຸກມາ ຮັບຜິດຊອບເບິດເດືອນ ເດືອນ 2 ກໍປ່ຽນບ່າວສຸກມາ ເດືອນ 3 ບ່າວມຸກມາ ເດືອນ 4 ບ່າວສຸກມາ ປ່ຽນ ຜັດປ່ຽນກັນຈັ່ງຊີ້ ມາຊ່ອຍແມ່ ໃຫ້ເຈົ້າໄດ້ຮຽນ. ໂອເຄ. ບ່າວຕ້ອມຊິມາເບິ່ງເອງດອກ. ບ່າວຕ້ອມ ຊິມາປະເມີນງານ ມາກວດສອບ ມາກວດສອບ. ແຕ່ເຮົາມາຕວດເນາະ ແມ່ນ ມາຕວດງານ ແຕ່ເຮົາວ່າຄົນເຮົາຜ່ານ ບໍ່. ຮຽນນະດີທີ່ສຸດນ້ອງ ເພາະວ່າອະນາຄົດ 5 ປີ 10 ປີຂ້າງໜ້າ ປະເທດລາວຈະຈະເລີນ ມີທາງລົດໄຟ ມີຫຍັງ ບໍລິສັດກໍເຂົ້າມາຫຼາຍ. ໂອ້ ໄດ້ເຮັດວຽກໄດ້. ນ້ອງກໍໄດ້ເຮັດວຽກ ຕໍ່ໃຫ້ນ້ອງເຮັດວຽກເກັ່ງປານໃດກໍຊ່າງ ເຂົາກໍບໍ່ເອົາ ຄັນບໍ່ມີວຸດ. ແມ່ນ. ນີ້ລະຄື ໄປຮຽນ ໄປຮຽນເດີລູກເອີຍ. ມື້ນີ້ ໄປຮຽນເດີອີຫຼ້າ. ມື້ນີ້ອາດເຈົ້າວ່າຮຽນໄປ ໂອ້ ບໍ່ເຫັນອະນາຄົດ ແຕ່ວ່າອີກ 10 ປີຂ້າງໜ້າ ເຈົ້າຈະມານັ່ງເສຍດາຍ. ເພື່ອນນ້ອງຜູ້ນີ້ນີ້ ເຫັນບໍ່ ມີໂອກາດໄດ້ຮຽນ ເອົາ ເຈົ້າໄປເຮັດວຽກ ແຕ່ນ້ອງຮຽນ ສຸດທ້າຍນ້ອງໄປເຮັດວຽກໄດ້ງານດີໆ ໂອ້ ເສຍດາຍເດ້ ຂ້ອຍຄືບໍ່ຮຽນຕັ້ງແຕ່ນັ້ນ ກໍຊິວ່າອີກລະ. ມັນຊິເສຍດາຍຄືນຫຼັງເນາະ. ແມ່ນ. ມັນຊິເສຍດາຍຍ້ອນຫຼັງ. ບາງຄົນ ກໍຢາກໃຫ້ຮຽນຫັ້ນແຫຼະ ອອກຮຽນເອົາຜົວມານັ່ງລ້ຽງລູກ ແກວ່ງແກວ່ງແກວ່ງໄປເຮັດໄຮ່ເຮັດສວນ ທົນທີ່ວ່າບໍ່ເປັນຕາຮຽນເກັ່ງນະ ແຕ່ວ່າຮຽນໄປເລື້ອຍໆ ຂີ້ຄ້ານ ຂີ້ຄ້ານໄປເຮັດໄຮ່ເຮັດສວນ ເຫັນບໍ່ ໄດ້ດີໝົດ. ໄດ້ດີໝົດ ໃຫ້ນ້ອງໄປສັງເກດເບິ່ງເນາະ ຄົນທີ່ວ່າດື້ໆ ແບບກ້າໄດ້ກ້າເສຍ ແບບບາງຄົນທີ່ວ່າ ໂອ້ຍ ເວົ້າພື້ນຊັກພື້ນເນາະ ອຸ້ຍ ນີ້ໄປລົງໄປຮຽນໄປກັບຜູ້ບ່າວ ເຫັນບໍ່ ຊຸມື້ນີ້ໄດ້ດີໝົດ ອະນາຄົດຊຸມື້ນີ້. ບາງຄົນທີ່ວ່າດີໆ ຄຽມໆ ງຽບໆ ໂອ້ຍ ນັ່ງລ້ຽງລູກຢູ່ເຮືອນ ບໍ່ໄດ້ເຮັດຫຍັງ. ເຮົາມີຄວາມຮູ້ແລ້ວດີ ເພາະວ່າຢາກບໍ່ຢາກ ຄືບາງຄົນເນາະ ເພິ່ນວ່າ ຈັກຊິໄປຮຽນເຮັດຫຍັງ ອັນນັ້ນໝູ່ກໍເຮັດລະ ອັນນີ້ໝູ່ກໍເປັນລະ ເຮົາຊິໄດ້ຫຍັງ ເຮົາມີຄວາມຮູ້ ເຮົາກໍສະຫຼາດຕື່ມ. ຄັນວ່າໄປຫາຄົບຄົນຫຼໍ່ໆ ມື້ນີ້ເຈົ້າໄດ້ຄົນຫຼໍ່ ມື້ອື່ນເຈົ້າຂີ້ຮ້າຍ ເຂົາກໍໄປຫາຄົນໃໝ່. ແມ່ນ ຄືບ່າວສຸກ ຄືບ່າວສຸກນີ້ ຖືວ່າໄດ້ເລື່ອງຢູ່ກັບບ່າວມຸກເດີ. ອັນນີ້ກໍຝາກນຳອີ່ແມ່ເດີ. ໄດ້ທ່ຽວມາທຳຄະແນນຕະຫຼອດເລີຍ. ແມ່ນ ອີກ 3 ປີນະ ອີກ 3 ປີ. ແມ່ ຄັນຄ່າດອງບໍ່ພໍ ເພິ່ນກໍຊິໄປເຜົາບ້ານຂາຍຖ່ານມາຕື່ມໃຫ້. ຄັນຢ້ານແມ່ລຳບາກກໍຂາຍນາເນາະ. ຈັ່ງບໍ່ໄດ້ເຮັດ. ຂາຍໃຫ້ໝົດ ເອີ ມານັ່ງກິນ. ເອີ ຈັ່ງບໍ່ໄດ້ເຮັດບໍ່? ຈັ່ງບໍ່ໄດ້ເຮັດ. ເອີ ມາຊ່ວຍໄດ້ສາຍ ບໍ່ໃຫ້ເພິ່ນລຳບາກ ຕ້ອງຂາຍ. ແຕ່ວ່າຢາກມາເບິ່ງຕອນໄຖນານີ້ລະ. ດຽວຖາມອີ່ຫຼີວ່າ ຊຸມື້ນີ້ແຕ່ຊີວິດປະຈຳວັນຂອງນ້ອງ ອະ ນັບຕັ້ງແຕ່ຕື່ນນອນມານີ້ ນ້ອງເຮັດຫຍັງຊ່ວຍແມ່ແດ່? ໜຶ້ງເຂົ້າ ແລ້ວກໍເອົານ້ຳຂຶ້ນ. ເອົານ້ຳຂຶ້ນ ເອົານ້ຳຫຍັງ? ແບກຫາບນ້ຳຂຶ້ນມາ. ຫາບບໍ່? ບໍ່. ອໍ ມີໄດ. ເອີ ມີໄດຢູ່. ສະບາຍຢູ່. ມື້ຫຼັງຕ້ອງມາເຮັດຄລິບໃຫ້ນ້ອງເພິ່ນຫາບນ້ຳ. ມີສວນມັນຕົ້ນບໍ່? ເຮັດບໍ່? ມີຢູ່. ໂອ້ ຢາກໄດ້ບໍ່ຄົນເຮັດສວນ? ຄັນຢາກໄດ້ຄົນເຮັດສວນຕ້ອງບ່າວມຸກ. ເຮັດສວນເກັ່ງບໍ່? ເອີ ເຮັດສວນເກັ່ງ ບໍ່ສຸກບໍ່ຜ່ານເຮັດສວນນະ. ບໍ່ສຸກນີ້ພາຂາຍນາໄດ້ຢູ່. ເອີ ເປັນພໍ່ຄ້າເດ້. ແລ້ວບ່າວຕ້ອມຈະເປັນຄົນມາຮັບຊື້ມັນຕົ້ນເອງ. ເອີ ບໍ່ຊັ້ນກໍເອົາໃນນີ້ແມ່ ອີກ 3 ປີເນາະ ອີກ 3 ປີນ້ອງກໍບັນລຸນິຕິພາວະລະ 18 ປີ. ອ້າຍຊິແນະນຳໃຫ້ສອງຄົນນີ້ເລີຍ ຄົນໜຶ່ງແລ້ວແມ່ນໃຫ້ໄປເຮັດສວນ ແລ້ວຄົນໜຶ່ງແລ້ວມາຕັ້ງຮ້ານຂາຍເຄື່ອງຢູ່ນີ້. ບໍ່ສຸກ ສົມມຸດມື້ໃດນ້ອງຢາກເຮັດສວນ ນ້ອງກໍໄປນຳບ່າວມຸກ. ແມ່ນ. ຖ້າມື້ໃດຄິດວ່າ ໂອ້ຍ ຢາກມາຂາຍເຄື່ອງ ກໍມາກັບບ່າວສຸກ. ແມ່ນ. ຄັນມື້ໃດຂີ້ຄ້ານ ອີກທາງເລືອກທີສາມ ໜີໄປໄທກັບອ້າຍ. ມັນຍັງເຂົ້າມາຢູ່. ຢອດ. ໄປຫຍັງ? ມີຢອດ ມີຢອດ. ກໍຍັງຢອດມາຢູ່ບໍ່ນີ້? ວ້າໂຕ ເອົາ ອັນນີ້ທາງເລືອກ ເລີຍ ຢອກ ເອີ ເລີຍວ່າຢອກເນາະ. ມື້ເຊົ້ານີ້ກິນເຂົ້າກັບຫຍັງ? ແມ່ນບໍ່ນ້ອງເນາະ? ມື້ເຊົ້ານີ້ ມື້ເຊົ້ານີ້ກິນເຂົ້າກັບຫຍັງ? ໝີ່. ກິນໝີ່. ນັ້ນ ໂອ້ ບາງເຈົ້າຕົວະອ້າຍເດ້ ບາງເຈົ້າວ່າຢາກກິນໝີ່ບໍ່ ບໍ່ມັກ ຢາກກິນໄວໆບໍ່ ບໍ່ມັກ ກິນມາມ່າບໍ່ ບໍ່ເອົາ. ເອີ ບໍ່ໄດ້ກິນໝີ່. ດຽວອ້າຍຕ້ອມເອົາຫຍັງໃຫ້ມື້ເຊົ້ານີ້? ຈັກ. ເອົ້າ ບໍ່ຮູ້ຊ້ຳ ມື້ເຊົ້ານີ້ໃດ. ຊື້ອັນ ຕອນແລກຊື້ມາຈາກແມັກໂຄ ວາງໆ ຊື້ໄປວ່າໄປແມັກໂຄ ໄປຊື້ມາວ່າຊິມາກິນກັບກາແຟຕອນເຊົ້າ ເອີ້ນເມົາ. ເອີ ເມົາ ແຫ້ງ ຂະໜົມ ຂະໜົມ ເລີຍກໍເລີຍໃຫ້ນ້ອງມັນ. ກໍເລີຍ ເອົ້າ ເຫັນນ້ອງເພິ່ນຂັບລົດອີແຕັກໃຫ້ນັ່ງນະ. ເອີ ນ້ອງເພິ່ນມັກ ອາຫານທະເລ ນ້ອງເຄີຍໄດ້ກິນຫຍັງແດ່? ກິນທອດປາໝຶກ. ກິນທອດປາໝຶກ ປາໝຶກແຫ້ງ. ບໍ່. ປາໝຶກປຽກ. ເອີ ເຂົາໃສ່ຟໍມາລີນຫຼາຍໆ ໃຫ້ມັນບໍ່? ປາໝຶກແບບໃດ? ໂດຍ ປາໝຶກໄອ້ໂຕແຜ່ນໃຫຍ່ໆບໍ່ ຫຼືວ່າເປັນໂຕເລີຍ? ເປັນອັນແຜ່ນຂາວໆໃຫຍ່ໆບໍ່? ເປັນໂຕ. ເປັນໂຕ. ອໍ ເປັນໂຕ. ມັນ ໝຶກກ້ວຍ. ດຽວ ມັນມີອັນນັ້ນບໍ່? ໝຶກນີ້ ໝຶກນີ້ມີໜວດບໍ່? ມີ. ມີ. ອໍ ໜວດນີ້ເຮົາຕ້ອງໃຊ້ມີດໂກນ ວ່າໂກນກ່ອນແມ່ນວ່າເຮົາຊິກິນໄດ້. ດຽວອ້າຍຖາມໄດ້ຊະ ປາໝຶກອັນນ້ຳເຊບັ້ງໄຟເຮົານີ້ແມ່ນບໍ່? ບໍ່ຈັກ ໄປຊື້ເອົາ. ເອີ ຢູ່ຕະຫຼາດ. ໂດຍ. ເອີ ແລ້ວມັນມີຕີນຈັກຕີນຫັ້ນລະ ປາໝຶກ? ຮະ? ບໍ່ໄດ້ນັບ. ບໍ່ໄດ້ນັບເລີຍ. ຫຼາຍບໍ່? ມີເກັດບໍ່? ເອີ ຕອນນ້ອງ ເກັດ ຕ້ອງເອົາໄດ້ປາໝຶກມາເນາະ ຕ້ອງຂູດເກັດອອກບໍ່? ໄດ້ຂູດເກັດ. ບໍ່. ເກັດມັນເປັນແນວໃດ? ເກັດປາໝຶກ. ບໍ່ມີເກັດ. ບໍ່ມີເກັດ. ເອີ ມີໄຂ່ບໍ່? ໝຶກມີໄຂ່ຢູ່. ເອີ ໂຕນັ້ນບໍ່ມີ ໂຕນັ້ນນະ. ອ້າວ ໂຕນັ້ນໂຕຜູ້. ເອີ ໂຕຜູ້ ປາໝຶກໂຕຜູ້. ອໍ ໂຕຜູ້ຕ້ອງມີໄຂ່ສອງໜ່ວຍ. ເອີ ເອົາຝາກນຳເນາະ ເອົາ ຈັ່ງໃດກໍຝາກນຳເນາະ. ແມ່ນ ຝາກນຳ. ອັນນີ້ຜູ້ນີ້ຫຼານບໍ່ຜູ້ນີ້? ຜູ້ນີ້ຫຼານ. ໂອ້ ໜ້າຮັກເດີນີ້. ອັນນີ້ກໍໃຫຍ່ມານີ້ ເປັນສາວມານີ້ ໂອ້ ງາມເດ້. ງາມ ງາມຄືກັນເບິດເລີຍນີ້. ຈັກໜ້ອຍລາວສ່ຳເອື້ອຍນີ້ 15 ປີນີ້ ເຊາະໃສອອກໂລດນີ້ນະ. ນ້ອງຜູ້ນີ້ ແມ່ນບໍ່? ນ້ອງກະຕ່າຍແມ່ນບໍ່? ແມ່ນບໍ່? ນ້ອງຫຍັງ? ຮະ? ນ້ອງຫຍັງ? ບໍ່ໄປຫຼິ້ນບຸນບໍ່? ຫານ້ອງ ລາວຊື່ຈີນອີກເດ້. ລາວຊື່ໝວຍ. ມື້ແລງຈັ່ງໄປ. ບຸນຢູ່ທົ່ງນາ. ຜູ້ບ່າວບ້ານນີ້ມີຈັກຄົນນີ້ຢູ່ນີ້ ນ້ອງ ທີ່ວ່າລົມກັບນ້ອງ? ບໍ່ມີ. ແມ່ນບໍ່? ອໍ ຄົບກັບຜູ້ບ່າວບ້ານອື່ນ? ບໍ່. ນີ້ນະ ກຳລັງຊິໃຫ້ບ່າວສຸກກັບບ່າວມຸກນີ້ ເອີ ທຳຄະແນນ 3 ປີກໍຄືຊິບໍ່ຜິດກົດໝາຍລະ. ເອີ ອີກ 3 ປີອົດເອົາເດີ ເຖົ້າຕື່ມໃສ່ເຈົ້າ. ລໍເພິ່ນຮຽນຈົບ. ລໍເພິ່ນຮຽນຈົບ ພໍດີ 18 19 ປີກໍຈົບ. ອີກ 3 ປີມາ ຈົບ ມ.6 ບໍ່ໄດ້ເດ້ ອີກ 3 ປີຈັ່ງມາເອົາຫວາ. ພຸ້ນແລ້ວ ເອົານ້ອງໝວຍນ້ອງນັ້ນພຸ້ນແລ້ວບັດນີ້. ເອີ ກໍໃຫຍ່ແລ້ວ ເພື່ອອີກ 3 ປີ. ເອີ ນ້ອງຈັກປີແລ້ວລູກ? ນ້ອງໝວຍຈັກປີລະ? 13 13 ແລ້ວ. ມາພີ້ກໍ 16. ອໍ 13. ນ້ອງເດ? 13. 13 ຄືກັນ. ຊິສ່ຳອ້າຍໂທນີ້ ລູກສາວ ປີໜ້າກໍໄຖນາໄດ້ແລ້ວນີ້. ໄຖບໍ່ເປັນ. ດຳເປັນບໍ່? ດຳເປັນບໍ່ລູກ? ດຳເປັນບໍ່? ດຳນາເປັນບໍ່? ເປັນ. ເອີ ລົກກ້າເປັນບໍ່? ດຳແນວໃດ? ເອົາຫົວມຸດລົງໃນນີ້ບໍ່? ເອົາດຳເນາະ ດຳນາ. ລົກກ້ານີ້ບໍ່ແມ່ນລົກມາເທື່ອດຽວນີ້ ເປັນກຳນີ້ ບໍ່ມານຳເນາະ. ມີແຕ່ຂີ້ດິນເນາະ. ລົກກ້າເປັນບໍ່ລູກ? ເປັນ. ເປັນ. ໂອ້ ດຳນາກໍເປັນ ລົກກ້າກໍເປັນ ເກັ່ງ ເກັ່ງ ເກັ່ງ. ທອດໄຂ່ເປັນບໍ່? ເປັນ. ເປັນຢູ່ເນາະ. ບໍ່ຄິດຈະໄດ້ເນາະ ວັນເສົາກໍຍັງໄຂ່ໃໝ່ຢູ່. ເຄີຍ ເອົາ ເວົ້າຢອກໄດ້ ເວົ້າຫຼິ້ນເວົ້າຢອກເດີ. ເຄີຍໜຶ້ງເຂົ້າແລ້ວໄຟໄໝ້ຈັກເທື່ອ? ເຄີຍບໍ່? ສອງເທື່ອ ສອງເທື່ອ. ຮວດນີ້ໄໝ້ໝົດເລີຍເນາະ ແມ່ນບໍ່ນ້ອງ? ຮວດນີ້ໄປໝົດເລີຍ ໄອ້ຮວດໜຶ້ງເຂົ້າໄໝ? ແຕ່ວ່ານ້ອງເມນີ້ຊ່ອຍວຽກເຮືອນ ຖືວ່າເປັນຫຼັກເລີຍແມ່ນບໍ່? ເອີ ແມ່ບໍ່ສຳບາຍເດ້. ສະບາຍ. ແມ່ບໍ່ສຳບາຍ ແມ່ເປັນຫຍັງເກາະ? ນິ້ວຖົງບີ ນິ້ວໃນຖົງນ້ຳດີ. ອັນນີ້ເດີເນາະ ອັນຍ່ຽວຫຼາຍເນາະ ອັນຍ່ຽວເນາະ. ມັນກໍມີສ່ວນຕົວນັ້ນລະ. ແມ່ນ 50% ເລີຍອັນ. ແຕ່ວ່າງານຫຼັກໆກໍຄືນ້ອງເມ ພີ່ນ້ອງ ຊ່ອຍວຽກ ວຽກລວມໃນບ້ານໃນເມືອງ ນ້ອງເມ. ໂອ້ ນ້ອງເມ ນ້ອງເມເລີຍວ່າແລ້ວ ເຫັນເພິ່ນແບກປູນຢູ່ເນາະ ເຂົາວ່າ ເອົ້າ ຄືມາແບກປູນ ເອີ ຍົກມາປູນ ແມ່ນຕັກຮອດນ້ຳ ຂັບລົດໄຖ. ເອີ ຂັບລົດໄຖກໍເປັນອີກ 15 ປີເນາະ 15 ປີ ຖືວ່າເກັ່ງ ເກັ່ງ ເກັ່ງ. ເອີ ຈອງເພິ່ນໄວ້ນີ້ໄດ້ບໍ່ນີ້ພີ່? ໄດ້ ໄດ້ ລົມກັບແມ່ເພິ່ນ ຈອງໄວ້ໄດ້ບໍ່ແມ່? ສຳຊາຮຽນຈົບ ຈອງ ຈຳໄວ້ກ່ອນ ຈຳຄ່າດອງໄວ້ກ່ອນ ຈຳໄວ້ກ່ອນ 10 ລ້ານມື້ນີ້ ເອົາ. ໂອນເລີຍມື້ນີ້ ໂອນສົດໆເລີຍ. ໂອນເລີຍ ບໍ່ທັນຮອດເກນ. ຮະ? ບໍ່ຮອດເກນ ແຕ່ເຮົາຈອງໄວ້ກ່ອນ. ເຂົາເອີ້ນວ່າ ເຫັນບໍ່ ເຂົາໝັ້ນໄວ້ແຕ່ເດັກກໍຍັງມີເດ້ ເນາະ. ເອີ ເຂົາໝັ້ນໄວ້ແຕ່ຍັງເດັກກໍມີເດ້. ເອົາບໍ່ລະ ດຽວໝັ້ນໄວ້ເລີຍ ມື້ນີ້ຖ້າເຮົາມາຄົບໜ້າຄົບຕາກັນແລ້ວ ຖ້າເຮົາລົມເລື່ອງຮີດເລື່ອງຄອງໄວ້ເລີຍ. ເອີ ຮຽນຈົບປຶບ ຈົບຮອດ 18 ປີ ເອົາເລີຍ ເອົາເມືອຂາຍເຄື່ອງຢູ່ຫຼັກ 20 ໄປບໍ່? ບໍ່ໄປແລ້ວ ບາດນີ້ ເພິ່ນຊິໄປໄທຢູ່ນີ້ ຊິໄປໄທບໍ່? ໄປວຽງ ໄປວຽງ. ຮະ? ໄປວຽງ. ຊິໄປໄທບໍ່? ບໍ່. ຊິໄປວຽງ ໄປວຽງຈັນ ໄປວຽງຈັນ. ໂດຍ. ໂອ້ ຄືບໍ່ໄປຫຼັກ 20 ກຳລັງຮິດຊ່ວງນີ້. ກຳລັງຮິດ ໄປຫຼັກ 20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  ຢູ່. ໂອ້ ເພງເຂົາກຳລັງດັງເນາະ. ແມ່ນ. ໄປຫຼັກ 20 ເອົານ້ອງເອີຍ. ໄປຫຼັກ 20 ນີ້ ຄ່າລົດບໍ່ໃຫ້ເສຍ ຄ່າເຮືອບໍ່ໃຫ້ຈ້າງ ຍ່າງຊ້ອນທ້າຍກັນໄປ. ເນາະ ຈັ່ງບໍ່ເສຍເງິນ. ໄປບໍ່? ກະວິຖີຊີວິດເນາະ ເນາະ ນ້ອງໆ ຕ້ອງມີສີສັນ. ມື້ໜ້າ ມື້ໜ້າດຽວມາຕາມເບິ່ງ ມີສວນມີຫຍັງເນາະ ດຽວພາພວກອ້າຍໄປເບິ່ງເດີ. ພາເບິ່ງນ້ອງໄປເຮັດໄຮ່ເຮັດສວນ. ໄປຫາກິນກໍໄດ້ ຫາກິນເປັນບໍ່? ບໍ່. ເຕີວ ມັນໃຜໄປຫາເຈົ້າລູກ? ໃຜໄປຫາ? ບໍ່ລະ ໃຜໄປຫາ? ບໍ່ມີ. ເອົ້າ ຂອງຢູ່ຂອງກິນ ຊື້ເອົາ. ໂອ້ ມື້ຫຼັງບໍ່ຕ້ອງຊື້ເດີ ບ່າວສຸກເອົາມາໃຫ້ ເອົາມາໃຫ້ເລີຍ. ເອີ ທຸກສິ່ງທຸກຢ່າງເອົາມາໃຫ້ 3 ປີ ຈົດມູນຄ່າໄວ້ໂລດ ໄລ່ເປັນຄ່າດອງ ໂຮມໄວ້ເລີຍ. ລ້ຽງຕັ້ງແຕ່ມື້ນີ້ເປັນຕົ້ນໄປ ມື້ 10 ມື້ 20 ຈົດໄວ້ໝົດ. ແລ້ວຊິວ່າບ່າວສຸກຫວ່ານແຫບໍ່ເປັນເດີ. ບໍ່ເປັນ ເປັນຢູ່ແຕ່ບໍ່ ເອີ ເອົາ ໂອ້ ຂອບໃຈນ້ອງເມເນາະ ທີ່ຮ່ວມລາຍການນຳທີມງານໄທເຮົາ ໄທເຮົາກໍຍັງມີພາລະກິດຢູ່ໃດ໋. ຜູ້ໃດຢາກສະໜັບສະໜູນນ້ອງເມເນາະ ຢາກແນວຢູ່ແນວກິນອີ່ຫຍັງຈັ່ງໃດເນາະ ມາ ຢູ່ແຕ່ສາມຄົນ ຢູ່ເຮືອນເນາະ ສາມ ສີ່ກັບແມ່ເຖົ້າ ສີ່ກັບແມ່ເຖົ້າ ເຖົ້າໆຫັ້ນ ແມ່ກໍບໍ່ສຳບາຍ ອາໄສແຕ່ນ້ອງຜູ້ດຽວນີ້. ໂອ້ ມາກໍບໍ່ຮັບເນາະ ວ່າຊິຖາມວ່າຮຽນຢູ່ຫຼັງໃດ ລົມຜູ້ບ່າວຢູ່ບໍ່? ບໍ່ມີຜູ້ບ່າວ ມີແຕ່ກິກ ກິກນ້ອຍໃຈ ກິກນ້ອຍໃຈ. ບໍ່ເປັນເນາະ. ແລ້ວມື້ຫຼັງຊິມານັ່ງລົດອີກ ນ້ອງເອີຍ ບໍ່ຕ້ອງລົມຜູ້ບ່າວນະ. ເອີ ຄັນລົມບໍ່ເປັນນັ້ນແທ້ ລົມຜົວເຂົາດີກວ່າ. ເວົ້າບາບນ້ອງ ເຂົາເວົ້າຫຼິ້ນວ່າ ລົມຜູ້ເຖົ້າ. ສີສັນ ສີສັນເດີ ສີສັນ ຄັນບໍ່ມີສີສັນກໍບໍ່ມ່ວນເນາະ. ຢ່າວ່າແຕ່ເຮົາເລີຍເນາະ ອັນນັ້ນແຕ່ເຮົາກໍເວົ້າໃຫ້ມ່ວນໃຫ້ຊື່ນ. ເອີ ຄືມີດົນຕີແມ່ນບໍ່ຢູ່ນີ້? ດຽວໄປເບິ່ງເນາະ ໄປເບິ່ງວົງຈັກໜ້ອຍໜຶ່ງ. ໂອເຄ ດຽວເອົາໄປກ່ອນ ບາດນີ້ ເອົາ ຂອບໃຈນ້ອງເນາະ ຂອບໃຈເດີ. ຂອບໃຈນ້ອງເມຫຼາຍໆ. ມື້ໜ້າຖ້າຮັບແອັດອ້າຍສຸກ ດຽວອ້າຍສຸກຊິໃຫ້ນ້ອງຊື້ປາໝຶກສູ່ລາວກິນ. ເອົ້າ ນ້ອງ ອີແຕັກຄັນໃດຢູ່ໃສຊັ້ນ ທີ່ນ້ອງຂັບ? ຢູ່ໃສ? ລົດໃຜ? ລົດເຂົາ. ໂອ້ ລົດເຂົາ. ລົດເຂົາເຈົ້າ ບໍ່ແມ່ນລົດເຮົາ. ນ້ອງເມຂັບເປັນດົນແລ້ວ? ເປັນແຕ່ອາຍຸ 12 ບໍ່? ເປັນ 3 ປີແລ້ວ. ຫັ້ນເດ ເວົ້າແລ້ວ ແຕ່ 12 ໝູ່ເພິ່ນຄືບໍ່ເປັນ ເອົາ ໝູ່ເພິ່ນ 13 ເນາະ. ຍັງວ່າເປັນແຕ່ 12 ຢູ່ວ່າ ຄັນ 3 ປີແລ້ວ. ໝູ່ເພິ່ນຍັງບໍ່ເປັນເລີຍນີ້ ອາຍຸ ເກັ່ງຫຼາຍ ເກັ່ງຫຼາຍ. ອ້າຍ. ຕັ້ງແຕ່ຍັງແບບວ່າແຮງຍັງບໍ່ເຖິງໃນການແກ່ງອັນຈັກລົດໄຖຫັ້ນ. ແຮງຍັງບໍ່ເຖິງ ເພາະວ່າຖ້າແຮງບໍ່ເຖິງອັນຕະລາຍເດ້. ແມ່ນ. ແກ່ງມັນດີດນີ້ ແຂນຊິຫັກ ແຂນຫັກພຸ້ນໃດ໋ ອັນຕະລາຍຢູ່. ເອົາ ໂອເຄ ດຽວອ້າຍກັບກ່ອນ ມື້ໜ້າເດີ ຊິມາແວະມາຫຼິ້ນເດີ. ມື້ໜ້າມາບ້ານກະຈາມນ້ອຍກໍຊິມາແວະເນາະ ມາຫາຊື້ອັນນັ້ນອັນນີ້ມາເຮັດກິນນຳນ້ອງ. ຕ່າງອັນສອນນ້ອງແຕ່ງກິນເປັນຢູ່ເນາະ. ແກງໜໍ່ໄມ້ເປັນບໍ່? ເປັນ. ໃສ່ຫຍັງແດ່? ໃສ່ຫຍັງແດ່? ແກງໜໍ່ໄມ້ ໃສ່ໝໍ້. ເອົາ ເວົ້າຢູ່ ເພິ່ນໄດ້ຈັ່ງຊີ້ລະ. ໄປ ດຽວທາງເຮົາກັບເນາະ ທັງເບົາຕ້ອມ ແລ້ວກະເບົາສຸກສັນ ຄົບທີມ ເຮົາມາຢອກນ້ອງເພິ່ນຈັກໜ້ອຍໜຶ່ງເນາະ. ເອົາ ໃຫ້ເບິ່ງພີ້ ນັບຕັ້ງແຕ່ຜູ້ນີ້ ໂອ້ ຜູ້ນີ້ກໍເຮັດວຽກຈົນຫົວແດງແລ້ວພີ່ນ້ອງ ເຮັດວຽກຈົນຫົວແດງນີ້ ນ້ອງໝວຍ ນ້ອງໝວຍ. ເອົາ ເຮັດດີ. ໂອ້ ເບົາສຸກ ອັນນີ້ຈ່າຍຄ່າດອງໄວ້ກ່ອນ ຈ່າຍຄ່າດອງໄວ້ກ່ອນບໍ່? ຊິຈ່າຍຄ່າດອງໃຫ້ນ້ອງກ່ອນບໍ່? ບໍ່ຫຼາຍດອກພີ່ນ້ອງ ນີ້ ເອົາ ເຕີມບັດຈ້ະ. ເກັ່ງຫຼາຍ ເກັ່ງຫຼາຍ. ໂອເຄ ໂອເຄ ມື້ໜ້າ ມື້ໜ້າຈັ່ງມາຢາມ. ມື້ໜ້າຈັ່ງຫາແນວມາຝາກເນາະ. ກັບກ່ອນເດີແມ່ເດີ ກັບກ່ອນເດີ. ໂດຍ ໂດຍ ຢູ່ດີມີແຮງ ໃຫ້ແຂງແຮງໄວໆເດີ ແຂງແຮງໄວໆ. ຢອກຕະຫຼອດເດ້ ມາຢອກຕະຫຼອດເດ້.